ສະບາຍດີ ສຳບາຍດີເບິດສູ່ທຸກຄົນເນາະ. ເອົາ ຍິນດີຕ້ອນຮັບເຂົ້າສູ່ຊ່ອງໄທບາຈຽງຄືເກົ່າເດີທຸກຄົນເນາະ. ເອົາ ທຸກຄົນ ມື້ນີ້ກໍຢູ່ສວນຢູ່ຖຽງຄືເກົ່າ ຢູ່ນານີ້ແຫຼະທຸກຄົນ ບໍ່ໄດ້ໄປໃສເນາະ. ຖຽງເຮົາ ໝ່ອງຫຼົບຝົນ ຢາກໂຮກເດີທຸກຄົນ. ທຸກຄົນ ມື້ນີ້ເຮົາກໍຊິໄປເອົາໜໍ່ໄມ້ເນາະທຸກຄົນ. ເຫັນໜໍ່ໄມ້ອອກຫຼາຍໆ ອຸປະກອນກໍມີພ້າ ມີກະຄຸ ເອົາກະຕ່າມາ. ໄປທຸກຄົນ ໄປເບິ່ງໜໍ່ໄມ້ ຊິໄປເອົາໜໍ່ໄມ້ເນາະມື້ນີ້. ເຫັນໜໍ່ໄມ້ມັນອອກຫຼາຍໆ ທຸກຄົນ ດຽວຈະມາຖ່າຍໃຫ້ທຸກຄົນເບິ່ງ ເພາະວ່າຍາມຝົນນີ້ໜໍ່ໄມ້ກໍອອກຫຼາຍເນາະ. ດຽວໄປເບິ່ງນຳກັນເດີທຸກຄົນ ໄປ let's go ໄປເດີທຸກຄົນ. ໜໍ່ໄມ້ກໍບໍ່ໄດ້ໄກເນາະ ຢູ່ຕາມສວນນີ້ແຫຼະ ແຄມສວນໝາກມ່ວງເຮົານີ້ແຫຼະ. ປູກອ້ອມເບິດໄດ໋ນີ້ ໄດ້ໜໍ່ໄມ້ເບິດຈົນອ້ອມສວນເລີຍເນາະ. ເຮົາຈະໄປເລືອກເບິ່ງໂຕມັນງາມ. ນີ້ທຸກຄົນ ກໍແລກ ບໍ່ຮູ້ຊິເອົາຈັ່ງໃດເດີທຸກຄົນເອີຍ ຂ້ອຍກໍບໍ່ເຄີຍເອົາເນາະ. ແຕ່ເຮົາຊິເອົາແຕ່ໂຕຍາວໆເນາະ ເພິ່ນວ່າ ຈັ່ງຊີ້ກໍປະມັນຍາວກ່ອນ ເອົາໄປເຮັດດອງເນາະທຸກຄົນ ເພາະວ່າຍາມນີ້ເອົາໄປຂາຍກໍຄືຊິບໍ່ໄດ້ນະ ເພາະໜໍ່ໄມ້ມັນຫຼາຍເນາະ ຍາມຝົນນະ. ດຽວເຮົາ ໜໍ່ແຫຼະແຮງມັນ. ນີ້ທຸກຄົນ ໂຄດຫຼາຍເລີຍ ຍຳໜໍ່ໄມ້ເນາະ. ພຸ້ນ ກໍມີແຕ່ເກາະໜໍ່ໄມ້ເບິດອ້ອມນີ້ ຊ້ຳຊິເອົາ ມື້ນີ້ຊິມາເອົາຈັກກະສອບໜຶ່ງເນາະ ໃຫ້ທຸກຄົນເບິ່ງກ່ອນ. ນີ້ມີແຕ່ໜໍ່ໄມ້ເລີຍ ນີ້ ນອດແໜັດໆນີ້ແມ່ນເບິດ ເຮົາຊິເອົາເບິດເນາະ. ທຸກຄົນ ເອົາກັນເລີຍ. ໃຜຢາກໄດ້ເອົາໄປດອງສັ່ງໄດ້ເດີທຸກຄົນ ຍາມນີ້ ດອງໄວ້ກິນຍາມແລງເນາະ ເພາະຍາມແລງມັນບໍ່ໄດ້ມີໜໍ່ໄມ້ເດ້. ງັດ ງັດບາດນີ້. ຄັ້ງແລກກ່ອນໄປຫາໜໍ່ໄມ້ ສຳລັບຂ້ອຍເດີທຸກຄົນ. ເອົາຍາກເດີ. ມັນບໍ່ງ່າຍເດີທຸກຄົນ ໄດ້ເອົາໜໍ່ໄມ້ນີ້ ເມື່ອຍແລ້ວທຸກຄົນ ເທິງຍຸງເທິງເມື່ອຍບາດນີ້. ດຽວເຮົາໄປເອົາໜໍ່ໄມ້ກ່ອນເນາະ ດຽວເຈີກັນເດີທຸກຄົນ. ມາເບິ່ງທຸກຄົນ ແປັບດຽວເນາະ ແປັບດຽວເທົ່ານັ້ນ ເຕັມກະຄຸລະ. ດຽວໃຫ້ມາໃສ່ກະສອບກ່ອນທຸກຄົນ ເພາະຊິເອົາຈັກກະສອບໜຶ່ງນີ້ແຫຼະ. ທຸກຄົນ ໃສ່ກະສອບເລີຍ. ລົງໄປ ແຕ່ມັນເປັນລະບຽບເນາະ ເຮົາຈັ່ງຊິໄດ້ຫຼາຍ. ແປັບດຽວເລີຍນີ້ ເຮົາກໍເຕັມກະສອບແລ້ວ. ເອົາປະມານຢູ່ຫ້າຫົກກໍກໍເຕັມກະສອບແລ້ວແຫຼະ. ແຕ່ວ່າເຮົາຊິເລືອກເອົາແຕ່ໂຕຍາວໆງາມໆຊີ້. ນີ້ ໃກ້ແລ້ວແຫຼະ ໄປກັນຕໍ່ທຸກຄົນ. ມີແຕ່ໜໍ່ງາມໆເລີຍບາດນີ້. ນີ້ເນາະ ສ່ຳນີ້ນີ້ງາມແຮງທຸກຄົນ. ຕັດເອົາລະເປາະໆ ໄປທຸກຄົນ ໄປເອົາກ່ອນ. ມາທຳງານກັນຕໍ່ທຸກຄົນ. ມາທຳງານ. ແປັບດຽວຊິເຕັມແລ້ວ. ໂອເຄທຸກຄົນ ຕອນນີ້ກໍມາຮອດຖຽງເປັນທີ່ຮຽບຮ້ອຍເນາະ. ໂຄດເມື່ອຍເລີຍທຸກຄົນ ເມື່ອຍກໍເບິ່ງເຫື່ອທຸກຄົນ ເຫື່ອເຕັມ. ນີ້ໜໍ່ໄມ້ເຮົາ ນີ້ ພໍດີເຕັມກະສອບເລີຍແຫຼະ. ສອບໜ້າຈະໄດ້ 20 ໂອ້ຍ 20 ໜ້າຈະໄດ້ 40 ປາຍໂລແລ້ວທຸກຄົນນີ້. ອ່ະ ຈັບໃສ່ກະສອບເອົາເລີຍທຸກຄົນ. ໃສ່ຈັ່ງຊີ້ຊະ ໃສ່ຫົວເດີຄົນບາດ. ເກືອບເຕັມເນາະ ກັບພໍດີເຕັມເລີຍ ພໍດີມັດໄດ້ ໜັກ ໂອ້ ປະມານ 40 ກວ່າໂລ. ນີ້ທຸກຄົນ ເຕັມ. ເອົາ ທຸກຄົນເບິ່ງຄລິບນີ້ກໍຢ່າລືມກົດໄລກົດຕິດຕາມເນາະ ຖ່າຍບາຈຽງຄືເກົ່າເດີທຸກຄົນ. ແລ້ວເຈີກັນຄລິບຕໍ່ໄປເດີທຸກຄົນ. ຕອນນີ້ຂໍພັກຜ່ອນກ່ອນ ບໍ່ໄຫວແຮງທຸກຄົນ.